ແຫຼ່ງທ່ອງທ່ຽວ ຫາດຂີ້ກາ ເມືອງໂພນທອງ ແຂວງຈຳປາສັກ. ນາງ ທີມງານເດີ ເຢັນວ່າ. ອັນນີ້ແມ່ນແຫຼ່ງທ່ອງທ່ຽວຫາດຂີ້ກາເນາະ ຕັ້ງຢູ່ບ້ານສະໝໍລຽບ ເມືອງໂພນທອງ ແຂວງຈຳປາສັກ. ບັນຍາກາດຢູ່ຫາດ ຈັບກົງລໍ້ໄດ້ໄໝ? ຈະຊິລົງຈາກກົງລໍ້ໄໝ? ເອົາມືຈັບກົງລໍ້ນຳເລີຍ. ມຶງເອົາເລີຍຫວາ? ເອົາເລີຍ. ຕໍ່ 50 ບໍ່ໄດ້ ບໍ່ຂາຍ 30 ບໍ່ໄດ້. ຮະ? 40 ຍັງບໍ່ຮອດ 70. ຮະ? ເອົາ 10 ເສຍ 10 ກີບ. ເອົາ 100,000 ທອນ 60. ໂອ້ ປີນີ້ນ້ຳຫຼາຍເນາະ ເຫັນບໍ່? ເຂົາປັກແລ້ວ ເຫັນບໍ່? ແມ່ນ ເຂົາປັກແລ້ວໄວ້ເລິກເດ້ ດິນໃນໃກ້ໆນີ້. ໂອ້ຍ ໄປກັບບ່າວທູນ ປີກາຍເກືອບຈ້ຳຫາດພຸ້ນ. ໂຕມັນຈົມຫຼາຍ ເຂົາເອົາລົງເລີຍ. ມັນແນວມາຈາກທາງໃດ? ທົ່ງນາງ. ຈັບໄປດີ ຈັບໄປດີ ໄປບໍ່ເລິກຢູ່ຫັ້ນແຫຼະ. ຫຼິ້ນຢູ່ຫັ້ນ. ໂອ້ຍ ມັນຖືກເຄື່ອງນະເຮີ້ຍ. ດິນ ດິນ ດິນ. ຮ້ອຍ ມັນມັກລົງຈາກກົງ ຢ່າຊິລົງຈາກກົງລໍ້ນະ ມືກອດໄວ້ຕະຫຼອດ. ມັນລອຍນ້ຳເປັນຫວາ? ກັນແລ້ວເດ້ ກັນແລ້ວຊື່ເດ້ ໝາຍແລ້ວບໍ່ໃຫ້ໄປ. ຢູ່ປາກຊັນກະເຂົາເຮັດແລ້ວ ນ້ອຍບໍ່ດີແລ້ວ ດິນຢູ່ແລ້ວ. ຢ້ານ. ໂອ້ ໄດ້ປາຫຼາຍບໍ່? ບັກຈອງ ນີ້ນະ ຈະລອງເອົາໄປກິນເບິ່ງ ນີ້ ບັກຈອງ ມາແຕ່ປາກຊ່ອງ ແລ້ວມາໃຫ້ 2 ໂລປາຍ ບັກຈອງໄທໃຕ້ນີ້ ຂາຍໂລໜຶ່ງ 4-5 ແສນ ເພິ່ນກໍວ່າ ບັກຈອງ ຈອງປາກເຊ ບັກຈອງ ເພິ່ນເອົາມາເຮັດຊົ່ວ ແຊ່ນ້ຳໃຫ້ມັນບານ ເອົາມາເຮັດຊົ່ວ ປົ່ນປາໃສ່ ເຮັດຂອງຫວານ ເຮັດກະທິເນາະ ໃສ່ກະທິ ແຕ່ກີ້ເຄີຍກິນນີ້. ກຸ້ງນາງ ເປັນຈັ່ງໃດ ເມື່ອຍແຮງບໍ່? ບັກຈອງ ຖົງ 10 ພັນ ບັກຈອງ ບໍ່ມີປາເນາະ. ຜັກອີ່ສັງ ຜັກອີ່ສັງ? ຜັກຫວານ ຜັກຫວານ. ເອົາຫຍັງນະ? ຂາຍຈັ່ງໃດ? ເອົາບໍ່? ເອົາມະເຂືອ ມາລອງຊື້ມາແຂກ ແຂກບໍ່ມີລະ. ຖົງເທົ່າໃດຜັກຫວານຫັ້ນ? ອັນ 10 ພັນນີ້ລະ. ມະເຂືອເອົາ 5 ພັນ ເອົາກ່ອງໜຶ່ງເນາະ. ຜັກຫວານ ເອົາມະເຂືອບໍ່? ເອົາໄປແກງ 5 ພັນບໍ່? ເອົາສອງຖົງ ເອົາໄປແກງສົດນ້ຳຜັກຫວານເບິ່ງດູ. ອ່ອນຢູ່ບໍ່? ເງິນຢູ່ລົດນີ້ ເອົາ ໃຫ້ລາວ 20 ພັນ. ປາໄປຕູ້ ສອງກ່ອງ. ໂອ້ ກ່ອງເທົ່າໃດຫັ້ນ? 10 ພັນ. ປາຖືກອີ່ສັງ? ປາຖືກມອງ. ໂອ້ ໃສ່ລ້ານ. ຂາຍເຄື່ອງເບິດແລ້ວກໍເມືອເນາະ.